ອັນນີ້ຄືສາວໂສດເດີທຸກຄົນເດີ ນ້ອງກຸກກິກເນາະ. ນ້ຳໜັກເທົ່າໃດນ້ອງລະ? 40 ປາຍໂລ. 40 ປາຍໂລ. ໂດຍ ເປັນຄົນໂຕນ້ອຍຫັ້ນນະ. ຄວາມສູງເດ? ຄວາມສູງ 160 ປາຍ. ໂອ້ 160 ປາຍ. ປ້າ ຜະດຶກແທ້ແນ່ທຸກຄົນ ຫຸ່ນນ້ອງນີ້ພຽວຄັກຂະໜາດ. ປະ ເຂົ້າໄປໂອ້ໄປລົມນຳນ້ອງ. ໂດຍ ສະບາຍດີນ້ອງລະ. ສະບາຍດີ. ຫຼັງຈາກໃຫ້ FC ເບິ່ງຫຸ່ນຮອຍເນາະ ຄວາມສູງ ຫຼາຍຄົນເພິ່ນກໍຢາກເຫັນ ຄືນ້ອງວ່າແຫຼະ ຄວາມສູງຮ້ອຍເທົ່າໃດເກາະ? 60 ປາຍ. 160 ປາຍ. ໂດຍ. ນ້ຳໜັກ? 40 ປາຍໂລ. 40 ປາຍໂລ. ປ້າ ຄົນໂຕນ້ອຍຫັ້ນນະ ເນາະ. ກິນຫຼາຍຢູ່ບໍ່? ທຳມະດາ. ທຳມະດາ. ໂດຍ ແຕ່ວ່າເປັນຄົນໂຕນ້ອຍ. ໂດຍ. ໂຕນ້ອຍເປັນຕາຮັກຕາແພງແບບສະເປັກໜຸ່ມໆຫຼາຍຄົນເນາະ ອຸ້ມກໍງ່າຍເພິ່ນວ່າ. ເປັນແນວໃດນ້ອງຫຼ້າ ງຽບຫາຍໄປດົນ? ຄາວຽກດຳໄຮ່ດຳນາຫັ້ນນະ ບ່ອນໄປດຳໄຮ່ດຳນາກະບໍ່ມີສັນຍານເລີຍ ມັນມີແຕ່ປ່າ ແລ້ວກະໄປຫາຢູ່ໄປຫາເຮັດຫັ້ນນະ ຕື່ນແຕ່ຕີ 3 ຕີ 4 ແລ້ວກະໄປດຳນາເລີຍ. ໂອ້ ໄປດຳນາ ດຳນານ້ອງເອງນີ້? ນານ້າສາວ. ໄປດຳນານ້າສາວ. ໂດຍ. ໂອ້ ຕື່ນແຕ່ຕີ 3 ຕີ 4. ໂດຍ. ປ້າ ຄືຊິມາດຸໝັ່ນແທ້ນ້ອງຫຼ້າ. ໄປຫາເຫັດ. ໄປຫາເຫັດ. ໂດຍ. ໂອ້ ແບບມາແຕ່ຫາເຫັດກໍລົງດຳນາຕໍ່. ໂດຍ. ໂອ້ ຖືວ່າດຸໝັ່ນແຮງທຸກຄົນເດ້. ກໍເລີຍວ່າງຽບຫາຍໄປເນາະ. ໂດຍ. ຄິດວ່າມີຊູ້ມີແຟນ ບໍ່ແມ່ນເນາະ. ໂດຍ. ໂອ້ ແລະສະຖານະຂອງນ້ອງປັດຈຸບັນນີ້ເດ້ນ້ອງຫຼ້າ? ໂສດ. ໂສດ ໂສດຄືເກົ່າ. ໂດຍ. ຄົນລົມທີ່ຜ່ານມາເດ້ນ້ອງຫຼ້າ? ບັດນ້ອງບໍ່ໄດ້ຕອບແຊັດເພິ່ນ ເພິ່ນກໍແຊັດມາຢູ່ ບັດນ້ອງບໍ່ໄດ້ຕອບ ນ້ອງຄາວຽກຫັ້ນນະ. ເວລາອອກຈາກເຮືອນໄປບັດບໍ່ມີສັນຍານ ກໍເລີຍບໍ່ໄດ້ຕອບເພິ່ນ. ແລ້ວປັດຈຸບັນນີ້ມີຄົນໂອ້ຄົນລົມຢູ່ບໍ່? ບໍ່ມີ. ບໍ່ມີແລ້ວເນາະ. ໂດຍ. ໂອ້ ກໍຖືວ່າສະຖານະຫົວໃຈນີ້ຍັງວ່າງເນາະ. ໂດຍ. ຄືແບບວ່າເພິ່ນກໍໄດ້ທັກມາຫາຢູ່ ແຕ່ນ້ອງນີ້ຄາວຽກຄາງານເນາະ. ໂດຍ. ດຳນາແລ້ວແຕ່ດົນໄດ໋ຊະນ້ອງຫຼ້າ? ຫາກໍແລ້ວ 3-4 ໂມງ. ຫາກໍແລ້ວເນາະ. ໂອ້ ຜູ້ຈົບຜູ້ງາມກໍດຳໄຮ່ດຳນາເປັນບໍ່ນ້ອງຫຼ້າ? ເປັນ. ແຕ່ງກິນເດ້ ເປັນບໍ່? ເປັນ ເປັນທຸກຢ່າງເລີຍ. ໂອ້ ເປັນເບິດທຸກຢ່າງເລີຍ. ໂດຍ ເພາະວ່າເຄີຍເປັນແມ່ບ້ານຢູ່ຫັ້ນນະ. ໂອ້ ເປັນແມ່ບ້ານກໍຕື່ນແຕ່ຕີ 5. ໂອ້ ຖືວ່າແຕ່ກີ້ນີ້ໄປເປັນແມ່ບ້ານເນາະ. ໂດຍ. ຕື່ນແຕ່ຕີ 5. ໂດຍ ໄດ້ນອນກະປະມານ 4-5 ທຸ່ມແຕ່ກີ້. ໂອ້ ຖືວ່າເວລາພັກຜ່ອນໜ້ອຍເນາະ. ໂດຍ. ໂດຍ ມື້ນີ້ກໍເລີຍວ່າມາຖ່າຍຄລິບເປີດໃຈໃໝ່ເນາະ. ໂດຍ ບໍ່ໄດ້ຕອບແຊັດໃຜເນາະ ຂໍໂທດຫຼາຍໆ ເພາະວ່ານ້ອງຄາວຽກ. ໂດຍ FC ຄົນທີ່ວ່າເຄີຍລົມນຳນ້ອງເນາະ ຖ້າເກີດວ່າໄດ້ເບິ່ງຄລິບນີ້ກະໃຫ້ເຂົ້າໃຈຕົງກັນເນາະ. ໂດຍ. ບໍ່ແມ່ນວ່ານ້ອງນີ້ຄຽດຊັງເພິ່ນເນາະ. ບາງຄົນເພິ່ນກະຄິດໄດ້ ນ້ອງກຸກກິກຄືບໍ່ຕອບໃຈ ເອີຍ ຄືບໍ່ຕອບແຊັດເນາະ. ແຕ່ທຸກຄົນເວົ້າຜິດເວົ້າຖືກ ຂໍໂທດນຳຫຼາຍໆເນາະ. ກະຄືນ້ອງ ຄືເວົ້າຫັ້ນແຫຼະ ດຳໄຮ່ດຳນາເນາະ. ໂດຍ. ແບບວ່າສະເປັກອີ່ຫຍັງຂອງນ້ອງເດ້ນ້ອງຫຼ້າ ມີການປ່ຽນໄປຢູ່ບໍ່? ມັກຄົນສູງຫັ້ນນະ ແບບຜິວແທນ ຜິວແບບໃດກໍໄດ້ ແຄ່ວ່າຄົນສູງ. ໂອ້ ສູງນີ້ຕ້ອງ 160 ຂຶ້ນເມືອເນາະ 70 ພຸ້ນແຫຼະເນາະ ເພາະວ່ານ້ອງກໍ 160 ກວ່າແລ້ວເນາະ. ໂດຍ. ມັກຄົນອ້ວນຄົນຈ່ອຍຊັ້ນນ້ອງຫຼ້າ? ຄົນແບບໃດກໍໄດ້. ແບບໃດກໍໄດ້. ໂດຍ. ຖືວ່າອັນນີ້ບໍ່ໄດ້ຈຳກັດເນາະ. ໂດຍ. ໂດຍ ເລື່ອງອາຍຸຂອງເພິ່ນເດ້ນ້ອງຫຼ້າ? 20 ປາຍປີຂຶ້ນໄປ. 20 ປາຍປີຂຶ້ນໄປ. ໂດຍ. ຂຶ້ນຮອດໃສນ້ອງ? ຮອດໃສກໍໄດ້. ຮອດໃສກໍໄດ້ບໍ່? ໂດຍ. ໂອ້ ຖືວ່າບໍ່ໄດ້ຕິເນາະນ້ອງຫຼ້າເນາະ. ໂດຍ. ໂດຍ ເລື່ອງອາຍຸຂອງເພິ່ນນີ້ 50-60 ນ້ອງກໍໂອ້ລົມໄດ້ເນາະ. ໂດຍ. ນ້ອງເຄີຍລົມຢູ່ລະວ່າ ອາຍຸຫຼາຍແບບນີ້? ບໍ່ເຄີຍຈັກເທື່ອ. ໂອ້ ບໍ່ເຄີຍເນາະ. ໂດຍ. ແລະໃນອະນາຄົດນ້ອງຊິເອົາເຮັດສາມີໄດ້ບໍ່ຊະນ້ອງລະ? ໄດ້ ຂໍໃຫ້ເພິ່ນຮັກເຮົາຫັ້ນນະ ບໍ່ຕົບບໍ່ຕີເຮົາ. ໂອ້ ບໍ່ຕົບບໍ່ຕີນີ້ຖືວ່າເອົາໄດ້ເນາະ. ໂດຍ. ໜ້າຕາຂອງເພິ່ນເດ້ນ້ອງຫຼ້າ ມັກຄົນຫຼໍ່ບໍ່? ຄົນແບບໃດກໍໄດ້. ໂອ້ ຢ້ານວ່ານ້ອງກໍເປັນຜູ້ຈົບຜູ້ງາມ ຖືວ່າບໍ່ເລືອກເນາະ. ໂດຍ. ໂດຍ ເອື້ອຍຢາກຈະຖາມວ່າແບບ ນິໄສຜູ້ຊາຍນີ້ແບບໃດທີ່ວ່ານ້ອງນີ້ບໍ່ມັກເລີຍ? ແບບນິໄສຂີ້ໂວຍວາຍ ໄປກິນເຫຼົ້າກິນເບຍຕະຫຼອດ ສູບຢາຫັ້ນນະ. ໂອ້. ບໍ່ມັກຄົນແບບຈຸກຈິກຈຸກຈິກຫັ້ນນະ. ອັນນີ້ຄືສິ່ງທີ່ວ່ານ້ອງບໍ່ມັກເນາະ. ໂດຍ. ຕົບຕີກໍບໍ່ມັກ. ອັນນີ້ກໍບໍ່ມັກເນາະ. ໂດຍ. ຄືວ່າແຫຼະນ້ອງຫຼ້າເນາະ ເພິ່ນອາຍຸຫຼາຍກວ່າເຮົາ ເພິ່ນເລີຍແຟນສາວສ່ຳນ້ອຍນີ້ ເພິ່ນບໍ່ຕົບບໍ່ຕີດອກເນາະ ເພິ່ນແຮງຮັກແຮງແພງ. ກໍຄືອັນນີ້ສ່ວນທີ່ວ່ານ້ອງນີ້ບໍ່ມັກເນາະນ້ອງຫຼ້າເນາະ. ໂດຍ. ຜູ້ຊາຍແບບນີ້ ຖ້າເປັນໄປໄດ້ກໍບໍ່ຢາກເຈີວ່າຊັ້ນຊະເນາະ. ໂດຍ. ແຕ່ວ່າແບບວ່າ ຖ້າວ່າເພິ່ນນີ້ອາຍຸຫຼາຍເນາະນ້ອງຫຼ້າ ເພິ່ນອາດຈະເຄີຍມີລູກມີເມຍມາກ່ອນເດ້ຊະນ້ອງ. ຮັບໄດ້. ຮັບໄດ້ບໍ່? ໂດຍ. ໂອ້ ຖ້າວ່າເພິ່ນມີລູກຕິດເດ້ນ້ອງຫຼ້າ ລູກໜຶ່ງ ລູກສອງ ລູກສາມ ແບບນີ້ຫັ້ນນະ. ຮັບໄດ້. ໂອ້ ຮັບໄດ້ເນາະ. ໂດຍ. ໂດຍ ຖືວ່າບໍ່ຕິອີ່ຫຍັງເພິ່ນບໍ່ນ້ອງຫຼ້າ? ໂດຍ ບໍ່ຕິຫຍັງເລີຍ. ຄືນ້ອງນີ້ຍັງບໍ່ເຄີຍມີສາມີເນາະ. ໂດຍ. ນ້ອງກໍຖືວ່າບໍ່ໄດ້ຕິອີ່ຫຍັງເພິ່ນ. ທາງພໍ່ແມ່ ແມ່ຂອງນ້ອງເພິ່ນຊິໂອເຄບໍ່ ຖ້າວ່າມີລູກເຂີຍ 50-60 ແບບນີ້? ໂອເຄ. ໂອເຄແລ້ວ ເພິ່ນບອກນ້ອງ. ບໍ່? ແບບໃດກໍໄດ້ນະ ເພິ່ນຮັກເຮົາກໍພໍ ແມ່ນ້ອງບອກ. ຖືວ່າຕາມໃຈເນາະ. ໂດຍ. ຕາມໃຈລູກສາວ ລູກສາວມັກໃຜແມ່ກໍມັກນຳ. ໂດຍ. ແລະ ຫຼັງຈາກທີ່ວ່ານ້ອງລຳໄຮ່ລຳນາແລ້ວນີ້ ນ້ອງໄດ້ວາງແຜນຊິໄປທາງໃດຢູ່ບໍ່? ເຮັດວຽກແຖວບ້ານນີ້ແຫຼະ ແລ້ວກະເກັບເງິນເຮັດບັດຂຶ້ນໄທ. ໂອ້ ຊິເຮັດວຽກແຖວບ້ານນີ້. ໂດຍ. ໂອ້ ນ້ອງຍັງບໍ່ທັນມີບັດບໍ່ນ້ອງຫຼ້າ? ໂດຍ ນ້ອງຍັງບໍ່ມີບັດ. ໂອ້ ຖ້າວ່າມີແລ້ວນີ້ນ້ອງຊິໄປໄທ? ໂດຍ. ໄປເຮັດງານຫຍັງນ້ອງ? ງານແບບໃດກໍໄດ້. ບໍ່ຕິບໍ່? ໂດຍ ແມ່ບ້ານ ເສີບຫຍັງກໍໄດ້. ໂອ້ ຖືວ່າເຮັດໄດ້ເນາະ. ໂດຍ. ຄືແບບວ່າມີຄວາມໃຝ່ຝັນຢາກໄປໄທ. ໂດຍ. ໃນອະນາຄົດນີ້ ຖ້າວ່າມີເງິນນີ້ນ້ອງຢາກໄດ້ຫຍັງ ຢາກເຮັດຫຍັງ? ຢາກເຮັດເຮືອນ. ຢາກເຮັດເຮືອນ. ໂດຍ ແລ້ວກະຊື້ລົດ. ໂອ້ ເຮັດເຮືອນຊື້ລົດເນາະ. ໂດຍ. ອັນນີ້ຄືວ່າສິ່ງທີ່ແບບວ່າເຮົາຝັນໄວ້ເນາະ. ໂດຍ. ຄົນເຮົາທຸກຄົນກໍຍ່ອມມີຄວາມຝັນເນາະນ້ອງຫຼ້າເນາະ. ກໍເປັນກຳລັງໃຈໃຫ້ນ້ອງເນາະ. ແລະ ຄິດວ່າມື້ໃດຈັ່ງຊິໄປຫາເຮັດວຽກເຮັດງານນີ້? ປາຍໆເດືອນນີ້ແຫຼະ. ຫາເລາະຢູ່ ບັດວ່າວຽກມັນຫາຍາກຫັ້ນນະ. ເຮົາຕ້ອງໄປຫາເບິ່ງກ່ອນເນາະ. ໂດຍ ວ່າບ່ອນໃດເພິ່ນນີ້ຕິດປ້າຍສະໝັກພະນັກງານ. ໂດຍ ເພາະວ່າວຽກຫາຍາກແຮງດຽວນີ້. ແມ່ນຢູ່ເນາະ. ຄືວ່າຊ່ວງນີ້ແບບວ່າເຂົາເຈົ້າກໍເຮັດວຽກເຮັດງານຫຼາຍນ້ອງຫຼ້າ. ໂດຍ. ວຽກງານກໍຫາຍາກແດ່ສັກໜ່ອຍ. ແບບເງິນຄຳໃຊ້ເດ້ນ້ອງຫຼ້າ ຊ່ວງນີ້ບໍ່ໄດ້ໄປທາງໃດນີ້ ເອົານຳໃຜ? ແບບບໍ່ໄດ້ສູ້ໄດ້ໃຊ້ ມີແຕ່ວ່າຂໍນຳແມ່ນຳບິດນຳໜ້ອຍຫັ້ນນະ. ໂອ້. ແລ້ວກໍວ່າຫາຢູ່ຫາກິນໄປແຖວບ້ານນີ້ແຫຼະ ບາງເທື່ອກໍເພິ່ນໃຊ້ນັ້ນໃຊ້ນີ້ ເພິ່ນກໍເອົາເງິນໃຫ້. ໂອ້ ຖືວ່າເປັນຄົນທີ່ແບບວ່າງ່າຍໆເນາະ. ໂດຍ. ໂອ້ ກິນກໍງ່າຍຢູ່ບໍ່ນ້ອງຫຼ້າ? ງ່າຍ. ກິນງ່າຍຢູ່ງ່າຍ ໃຊ້ຊີວິດງ່າຍ. ໂດຍ. ເລື່ອງເງິນເລື່ອງຄຳນີ້ມີກະໃຊ້ແມ່ນບໍ່? ໂດຍ. ຖ້າບໍ່ມີກະຄືຢູ່ເຮືອນຊື່ໆ. ໂດຍ. ເພາະວ່າຕອນນີ້ກຳລັງຫາວຽກຢູ່ນະ. ຊ່ວງນີ້ກະເງິນກະບໍ່ຄ່ອຍມີປານໃດ. ໂດຍ. ກະມີກະດຳເລັກດຳໜ້ອຍຫັ້ນນະ. ພໍໄດ້ໃຊ້ໄດ້ຈ່າຍເນາະ. ໂດຍ. ແບບວ່າຄືນ້ອງກະເປັນຜູ້ແສບຜູ້ສາວເນາະນ້ອງຫຼ້າ ແບບເປັນການໃຊ້ສ່ວນໂຕ ແບບເຄື່ອງສຳອາງ ເສື້ອຜ້າແບບນີ້ໄດ້ຊື້ຢູ່ບໍ່? ຊື້ຢູ່ ບັດດົນໆຊື້ເທື່ອຫັ້ນນະ ມີເງິນກະຊື້. ແຕ່ວ່າບໍ່ໄດ້ຊື້ດຸເນາະ. ໂດຍ. ກະສະແດງວ່າເດືອນໜຶ່ງນີ້ນ້ອງໃຊ້ເງິນນີ້ເບິດບໍ່ຫຼາຍເນາະນ້ອງຫຼ້າ. ໂດຍ. ມື້ນີ້ຖືວ່າມາເປີດໃຈ ນ້ອງພ້ອມສະຫຼະໂສດເລີຍບໍ່ຊະ? ໂດຍ ພ້ອມເລີຍ. ພ້ອມເລີຍບໍ່ນ້ອງຫຼ້າ? ໂດຍ. ຕ້ອງການໂອ້ລົມກັນຈັກເດືອນ? ປະມານ 6-7 ເດືອນ. ປະມານ 6-7 ເດືອນເນາະ. ໂດຍ. ສຶກສາເບິ່ງໃຈກັນ. ໂດຍ. ເອົ້າ ໂດຍ. ຖ້າວ່າລົມກັນແລ້ວ 6-7 ເດືອນນີ້ ຖ້າວ່າເພິ່ນຢາກມາຮ້ອງມາຂໍກະໄດ້ບໍ່? ແຕ່ຂໍເບິ່ງໃຈກັນກ່ອນ. ເບິ່ງໃຈກັນກ່ອນ. ໂດຍ. ຈົນເທົ່າໝັ້ນໃຈພຸ້ນບໍ່ນ້ອງຫຼ້າ? ໂດຍ. ໂອ້ ແລ້ວເອື້ອຍຢາກຈະຖາມວ່າແບບຜູ້ບ່າວລຸ້ນຄາວດຽວກັນນີ້ ນ້ອງບໍ່ມັກບໍ່? ບໍ່ຢາກມັກປານໃດ. ໂອ້. ນິໄສບໍ່ຄ່ອຍດີຫັ້ນນະ. ລຸ້ນດຽວກັນນີ້ບໍ່ຜ່ານເນາະ ບໍ່ປານໃດ. ໂດຍ. ແຊວມັກລຸ້ນອ້າຍເນາະ. ໂດຍ. ລຸ້ນອ້າຍຂຶ້ນເມືອພຸ້ນແຫຼະທຸກຄົນເດ້. ມື້ນີ້ກະຖືວ່າມາເປີດໃຈໃຫ້ນ້ອງອີກຄັ້ງໜຶ່ງເນາະ. ໂດຍ. ກະມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະນ້ອງຫຼ້າເນາະ. ໂດຍ. ໃຫ້ພົບພໍ້ເນື້ອຄູ່ ຄົນທີ່ວ່າເຂົ້າມາແລ້ວສາມາດດູແລນ້ອງໄດ້ເນາະ. ໂດຍ. ແລະທາງຕິດຕໍ່ນ້ອງເດ້ນ້ອງຫຼ້າ? ລາຍກັບວັອດແອັບ. ລາຍກັບວັອດແອັບເນາະ. ໂດຍ. ນ້ອງສະດວກຄຸຍກັບຜູ້ບ່າວໃນຊ່ວງໃດ? ຊ່ວງຕອນເຊົ້າກັບຕອນແລງ. ຕອນເຊົ້າກັບຕອນແລງ. ໂດຍ ບາງເທື່ອຕອນທ່ຽງໆກະຕອບໄດ້. ກະຖືວ່າແລ້ວແຕ່ເນາະ. ໂດຍ. ເຮົາວ່າງຍາມໃດເຮົາກະຕອບແມ່ນບໍ່? ໂດຍ. ໂດຍ ກະໂອເຄນ້ອງຫຼ້າເນາະ. ໂດຍ. ຄືຄລິບນີ້ກະເອື້ອຍກະຈະບໍ່ໄດ້ຖາມຍາວເນາະ ແລ້ວກະບໍ່ໄດ້ຖາມຫຼາຍ ໄວ້ໃຫ້ທາງໜຸ່ມໆເພິ່ນເຂົ້າມາຖາມມາຄຸຍກັນເນາະ. ໂດຍ. ມັນຊິສະດວກກວ່າເນາະ. ຂ້ອງໃຈຫຍັງກະໃຫ້ຖາມນ້ອງເລີຍທຸກຄົນ ກະຄືທາງນ້ອງເພິ່ນກະມີທາງຕິດຕໍ່ ມີແອັບກະມີລາຍເນາະ. ໂດຍ. ໂດຍ ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.